ເຈັດ ແປດ ເກົ້າ ເກົ້າ ໂອ້ ເກົ້າ ຍັງ ຈັກເຮັກຕາເພິ່ນວ່າເນາະ ຄູນກັນ ປຶບ ເພິ່ນຍັງຕາເລີຍ ພີ່ແຍກກັນປະ ຮ້ອຍ ລະຫວ່າງກໍ 28.70 ຊັງຕີແມັດ ອອກຊື່ທ້າວອາລະ ນາງກລາຍ ຂາຍໃຫ້ແກ່ນາງ ຄັນວ່າບໍ່ພໍກໍເພີ່ມອີກ ເພາະວ່າເຫຼືອອີກສີ່ ຂ້ອຍສີ່ເນາະ ຂອງບ່າວບຸນສີ່ ເພາະວ່າຍັງເຫຼືອຢູ່ 4000 ປາຍເນາະ ຖ້າບໍ່ພໍ 10 ອັນນີ້ຍັງເວີຍຈຸ ມອບຕໍ່ ມອບຕໍ່ ນັບເບິ່ງກ່ອນເດ້ເນາະ ອ້າຍເອີຍ ຂອບໃຈຂອບບຸນຄຸນທາງແມ່ຖາວັນລັດເດີ ໂດຍ ນະ ຂອບໃຈແມ່ນະໄປ ຂໍອະນຸຍາດຖືໄມ້ໜ່ອຍເດີ ໂດຍ ແມ່ຖາວັນລັດເດີ ຂອບໃຈ ໂດຍ ເດີ ຂອບໃຈເດີແມ່ທາງບາລະ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ ຂອບໃຈທາງພວກບ່າວຈັນ ບ່າວຊຽງ ບ່າວບຸນບາງປາ ບ່າວບຸນສາລະວັນ ຂອບໃຈອີ່ຫຼີເດີ ໄປສິ່ງໃດມີແຕ່ໂຊກດີ ເຮັດສິ່ງໃດມີສຳເລັດແດ່ເດີ ຂອບໃຈເດີ ທາງພວກລະບ່າວ ທີມລະບ່າວແດ່ເດີ ທາງຜູ້ໃຫຍ່ໃຈດີ. ພີ່ນ້ອງເອີຍເນາະ ເຂົ້າສູ່ EP 2 ພີ່ນ້ອງເອີຍ ມາເບິ່ງການຊື້ຂາຍສືບຕໍ່ເນາະ ທາງໃນບ້ານເພິ່ນກໍມາຮຽບຮ້ອຍແລ້ວ ກຳລັງຈັບໂປະ ໂປະ ພະຍານຫຼາຍຜູ້ຫຼາຍຄົນຄັກອີ່ຫຼີນີ້ເນາະ ອົບອຸ່ນອີ່ຫຼີນີ້ ວັດຮຽບຮ້ອຍແລ້ວບໍ່? ຍັງ ຍັງ ພະຍານ ພະຍານ ຍັງບໍ່ທັນໄດ້ໄປວັດເບິ່ງ ດຽວຈະພາກັນໄປຍ່າງເບິ່ງ ມາທັບ ທັບ ປຶບ ໂອ້ ມາຕໍ່ເລີຍໄດ້ໄໝ? ເອົາມາອີກ ອັນໃດເລີຍ ໂອ້ຍ ໂຕນ ໄມ່ເຊັ່ນນະ ໂອ້ຍ ຍອມເຕະ ໂອ້ ໂອ້ ໄດ້ ຂຽນບໍ່ເປັນບາດ ຂຽນຊື່ລາວແລ້ວໃຫ້ລາວ ໂອ້ ລາວທັບເອົາ ກິນແລ້ວກໍເຕະ ນັ້ນໆໆ ເອົາ ມີ ລາຍນີ້ເວີຍຕິດ ຝ່າຍຊື້ ຝ່າຍຊື້ ຝ່າຍຊື້ມີຜູ້ໃດແດ່ບາດນີ້? ມາ ໜຶ່ງ ພະຍານ ພໍ່ລຸງ ພໍ່ລຸງ ຈຳ ແຕ່ ມັນແຈ ແຈໄດ້ບໍ່? ມັນຕັກເຂົ້າ ເນາະ ເຈົ້າຂອງເພິ່ນກະເບິ່ງລຸ້ນຢູ່ພີ່ນ້ອງເອີຍ ເອົານີ້ ບໍ່ແຫ້ວກໍໄດ້ເນາະ ພະຍານ ບໍ່ແຫ້ວກໍໄດ້ ພະຍານຫຼາຍ ມັນ 100% ເລີຍເນາະ ແຕ່ຊັ້ນກໍຊັ້ນບໍ່ 100% ອັນນັ້ນກໍໄດ້ ອັນນັ້ນກໍໄດ້ ເອົາແລ້ວ ເອົາ ມາ ໂພດມາ ບໍ່ ເຈົ້າ ເນາະ ຝ່າຍລະສາມ ຝ່າຍລະສີ່ເນາະ ດີ ດີ ອັນນີ້ເປັນໃບຢັ້ງຢືນການຊື້ຂາຍໂຕນີ້ເນາະ ແມ່ນ ແລ້ວໃບຕໍ່ໄປເປັນໃບມອບກຳມະສິດເນາະ ແມ່ນ ມອບກຳມະສິດນີ້ຄືຊຸມເຮົາເວົ້າກັນເດີເນາະ ຄືວ່າຢາກໃຫ້ເປັນຊື່ຂອງນ້ອງເພິ່ນສອງຄົນບໍ່? ແມ່ນ ສອງຄົນ ນ້ອງມີ ນ້ອງມາຍ ນ້ອງທາຍເນາະ ສາມພີ່ນ້ອງ ຫຼັກໆແລ້ວພີ່ນ້ອງ ສອງໄອ້ນ້ອງ ຂຽນລາຍລະອຽດກ່ອນ ໃຫ້ເພິ່ນອ່ານຜ່ານກັນບາດນີ້. ໄປແທກເລີຍກໍໄດ້ ແມ່ນເນາະ ໄປແທກເລີຍ. ພາກັນໄປນິ່ງເບິ່ງ ເພິ່ນຂຽນຖ້າ ວ່າມັນຊິ ເພາະວ່າໃຫ້ເພິ່ນຂຽນຖ້າກໍໄດ້ ເພາະວ່າ ເພາະວ່າຕ້ອງແທກແລ້ວຕ້ອງຂຽນລົງໃນຫັ້ນເນາະ. ແມ່ນ ເພາະວ່າມັນຂະໜາດເທົ່າໃດເທົ່າໃດ ຖ້າບໍ່ແທກແລ້ວມັນກໍຈົດບໍ່ໄດ້ເດ້ນີ້ພີ່ນ້ອງເອີຍ. ຍ່າງໄປນຳໂລດແຫຼະ ເວົ້າກັນ ເນຍຈົດເລີຍ. ແລ້ວຈັ່ງມາເບິ່ງອີກຮອບ ໄປນ້ອງຫຼ້າ ໄປນ້ອງຫຼ້າ ໄປ ໄປເບິ່ງນຳກັນໄປ. ນີ້ເຈີວ່າ ອ້າຍຫຍັງເກາະ ລືມຊື່ແລ້ວແຫຼະ ອ້າຍຮັກ ຮັກຫົວໃຈນ້ອງລີລາເນາະ. ສະບາຍດີ. ໄປກ່ອນ ເອົາ ມານິ່ງເບິ່ງບາດນີ້ພີ່ນ້ອງເອີຍ. ມາເບິ່ງນຳກັນ. ໄປຍ່າງເລາະເບິ່ງນຳກັນລະ. ລະວັງເລື່ອງຕະປູເດີ ຕະປູຫຼາຍເດ້. ຈັກແມັດ ອັນນີ້ໄຟລະອຽດຈົດເນາະ. ໂດຍ ເອົາລະໄນກ່ອນເດີ ຫາຍະໜ້ອຍກ່ອນ ເທົ່າໃດຮະ? ນ້ອງນ້ຳນີ້ຈັກແມັດ? ເຮີ້ຍ ນັບມາແຕ່ພຸ້ນເລີຍ. ນັບມາແຕ່ເປັນແມັດ ເປັນແມັດນະ. ມີເລກມັນຢູ່. ເກົ້າແຕ້ມ ສີ່ ຫ້າ ຫົກ ເກົ້າ ເຈັດ ເກົ້າ ແປດ ເກົ້າ ເກົ້າ ເກົ້າ. ເອົາ ຍ່າງໆ ຕໍ່ພຸ້ນເລີຍ ຍ່າງຕົວນີ້ ຍ່າງເລີຍ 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 ຍ່າງເລີຍ. ທາງທີ່ນ້ຳ 9 ແມັດ. ທີ່ນ້ຳນີ້ 9 ແມັດ. 9 ແມັດເນາະ. ລະວັງລະເບີດໄດ້ເດີ ລະເບີດຫຼາຍເດ້ແຖວນັ້ນຫະ. ເປັນນ້ຳພີ່ນ້ອງເອີຍ ເພາະວ່ານ້ຳ ນ້ອງນ້ຳ ມັນຫົກນະພີ່ນ້ອງເອີຍ. ເດ້ ຫ້ອງນ້ຳເພິ່ນເນາະ. ຖ້າບັດມາຢູ່ມາຫຍັງແລ້ວ ເຮົາຈັ່ງປ່ອຍຄອງໄປພຸ້ນ. ລູກວົງກວ້າງເດ້. ດ້ານຕາເວັນອອກ. ເອົາ ນັບ ນັບ. ຕາເວັນອອກສຽງໃຕ້ບາດນີ້ ເທົ່າໃດອ້າຍ? 9 ແມັດ 50 ເຊັນ. 9 ແມັດ 50. 9 ແມັດ 50 ເຊັນ. ພໍດີ 20 ເນາະ ຍາວຢູ່ 20 ພີ່ນ້ອງ. 18 ແມັດ 9 9 18 18 ກັບ 50. 18 ກັບ 50. 18 ກັບ 50 ເນາະ. ແມ່ນ. ລາຍນີ້ຍາວ 18 ກັບ 50 ຕົວກວ້າງ ກວ້າງເນາະ. ກວ້າງ. ຈົດເດີ ຜູ້ໃດຈົດເດີ. ຕົວກວ້າງເດີ. ເອົາ ຄວາມຍາວບາດນີ້. ຄວາມຍາວພີ້ບາດນີ້. ນີ້ບາດນີ້ ລາຍລະອຽດນຳກັນ. ຕາມຮູ້ນຳກັນ. ຂຽນເບິ່ງ ກວ້າງ 18 50. 18 50 ເນາະ ເກືອບ 20 ພີ່ນ້ອງເອີຍ. ອັນນີ້ຕ້ອງຮອດພຸ້ນເດີ ຈັ່ງບັດເອົາບາດດຽວ. ຍ່າງໄປກ່ອນ ແມັດມັນບໍ່ຍາວພີ່ນ້ອງ ແມັດເພິ່ນບໍ່ຍາວ. ມັນຕ້ອງບວກ ແມັດເບິດກ່ອນ. ແມັດຂາດ ຕ້ອງບວກເອົາ ແມັດເບິດ ແມັດກໍໄດ້ແຕ່ຊ່ຳນີ້ແລ້ວອະ. ໄປເນາະ. ນັບມາເດີບາດນີ້ພີ່ນ້ອງເອີຍ ເທົ່າໃດແລ້ວ? ຕອນນີ້ນະ ເກົ້າບໍ່? ເຮົານີ້ນະ ເຮົານີ້ 9 ແມັດເນາະ. 39. ເອີ ຕາເວັນຕົກເນາະ. ຕາເວັນຕົກ. ຕາເວັນຕົກ. ຂ້າງພຸ້ນ ເຮ ພຸ້ນໂຕແດງໆ ອັນນັ້ນແຫຼະ 9 ແມັດ. 39 ນີ້ 9 ແມັດເນາະ. ແມ່ນແຫຼະ. 9 ແມັດ. 9 ແມັດ. ປ່ອຍມາເລີຍ. ຢືນຖ່າຍເດີ 9 ແມັດ. ເກົ້າ. ບັດນີ້ຢືນອີກອະ. ຕ້ອງຝັງຫຼັກໄວ້ເລີຍ ເນາະ ໃຫ້ລາວຢືນ ຕ້ອງຂຸດຫຼັກໄວ້ເລີຍນະ ຂຸດໃຫ້ມັນເປັນໄລຍະ ໄລຍະ ໄດ້ລະ ມາດູ ເຮົາ ເດີ ເກົ້າເນາະ ເກົ້າ ເອົາ ຊ່ອຍໆກັນ ຝັງມາເລີຍ. ໂອ້ ແມ່ນເດ້ ຂອງແທ້ນະ ເອົາພີ່ລູກຫຼານມາ ມາລອງ ໃສ 39 ຢູ່ໃສ? ເກົ້າເນາະ ແມ່ນ້ອງຄືເກົ່າ ພີ່ນ້ອງ ທາງຂ້າງນີ້ຊິເປັນຍາວເດ້ພີ່ນ້ອງ ນີ້ ຍາວ ຮອດນີ້ ມາຢູ່ນີ້ບັດນີ້ ຮອດບ່ອນຂ້ອຍນີ້ ເກົ້າອີກ ເປັນ 18 18 18 ບວກໄປເລື້ອຍໆແຫຼະ ເອີ ຊິຢູ່ນີ້ 18 ໂອ້ ໂອ້ ຮອດ 30 ພຸ້ນນີ້ເນາະ ຄວາມຍາວເນາະ ບໍ່ ບໍ່ ຮອດ 30 ຢູ່ ຕໍ່ ໄປເລີຍ ໄດ້ 18 ແລ້ວ ບັດນີ້ບວກເຂົ້າໄປ 39 ໂອເຄ ຮອດນີ້ ເກົ້າອີກບໍ່ນີ້ ເກົ້າອີກກໍເປັນ 39 27 ມາ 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 ຢ່າມາ ຢ່າມາ ຮະ ມາ ຢ່າມາ ນີ້ເນາະ 28 ຢູ່ນີ້ ນີ້ 39 ນີ້ 39 ນີ້ກໍແມັດໜຶ່ງ 9 ແມັດລະ ນີ້ ນີ້ ຕົວນີ້ ຄວາມຍາວ ຮອດ 10 ເລີຍເນາະ ຄວາມຍາວ 28 ເທົ່າໃດ? 28 28 70 28 ກັບ 70 ເດີ ແມ່ນບໍ່? 70 ເນາະ ແມ່ນ ຈົບແລ້ວ ລາຍຍາວຈົບແລ້ວບາດນີ້ ລາຍຍາວ ຂ້າງໝູບາດນີ້ ໂຄ້ງມາພີ້ບາດນີ້ ໂຄ້ງມາພີ້ບາດນີ້ ຈຸດແຫຼມ ຈຸດແຫຼມຈັກແມັດເດ້ນີ້ພີ່ນ້ອງເອີຍ ເອົາ ຈຸດແຫຼມ ກ່ອນ ຍ້າຍມາເລີຍ ໃສ ໃສ 39 ຢູ່ໃສ? ເກົ້າ 10 10 ແມັດ 40 ເອົາ ຈົດເລີຍເຮົາເດີ 10 ແມັດ 40 ລາຍນີ້ 10 ແມັດ 40 ທິດເໜືອ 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 ທິດຕາເວັນຕົກເນາະ ທິດເໜືອ ໄປ ພີ້ບາດນີ້ ພີ້ບາດນີ້ ໂອ້ ຂ້າງໝູກໍບໍ່ໄດ້ນ້ອຍໆເດ້ນີ້ພີ່ນ້ອງເອີຍ 10 ແມັດລະຕິ ເນາະ 10 ແມັດກວ່າແຫຼະ ຂ້າງໝູນີ້ກໍທຳມະດາເດ້ ອ້າວ ທາງຍາວບາດນີ້ເນາະ ອ້າວ ທິດເໜືອ ເກົ້າ ທິດຕາເວັນອອກສຽງເໜືອ ທິດເໜືອນີ້ຈັກແມັດ? ນີ້ເນາະ ເກົ້າ ແມັດ 70 ແລ້ວເນາະ ມາ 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 ປ່ອຍໄປອີກ ປ່ອຍໄປອີກ ເກົ້າຢູ່ນີ້ ເກົ້າບໍ່? ຢູ່ນີ້ ບັນຍາກາດທີ່ ຫຼັກນີ້ເພິ່ນຍ້າຍມາຝັ່ງນີ້ເນາະ ເນາະ ຢືນຢູ່ນີ້ເດີ ນີ້ ຢືນໝ່ອງຂ້ອຍຢືນນີ້ ເອີ ເອົາເລີຍ ເອີ ເອົາ ຖ່າຍແລ້ວ ອັນນີ້ 18 ຢູ່ນີ້ ມາເລີຍ ມາເລີຍ ມາເລີຍບາດນີ້ 18 ຢືນຢູ່ນີ້ເດີ ຂ້ອຍຊິຢືນຢູ່ນີ້ 18 18 ຕາເວັນຕົກ ແມ່ນບໍ່? ເຮ ເອີ ເອີ ໂອ້ ເຕະຕໍ່ ໂອ້ ໃຊ່ລະ ເມື່ອກີ້ 18 ເນາະ ດຽວເດີ 27 28 29 29 80 ເຊັນ. ທາງນີ້ 29 80 29 80 ທິດຕາເວັນອອກ ຕາເວັນອອກ ຈົບບໍລິບູນ ຈົບ ບາດນີ້ ເອົາ ຕົບມື 29 80 ໂອເຄ ຄົບ ຄົບ ຈະບວກເທົ່າກັນໄປເນາະ ເລກອອກໄດ້ມື້ນີ້ເນາະ ມື້ອື່ນເນາະ ບວກລົບເທົ່າກັນເປັນຈັກໄລ່ ພີ່ນ້ອງເອີຍ. ຈັກເຮັກຕາເພິ່ນວ່າເນາະ. ຄູນກັນບາດນີ້ ໄປ ເອົາຕ່າງໆມາຄູນກັນ ກັນວ່າຊິອອກມາເປັນເທົ່າໃດບາດນີ້ເນາະ. ລົບຄູນຫານ. ດຽວເບິ່ງນຳກັນ. ເລັກນ້ອຍກໍຫຼາຍເນາະ ຢ່າໄປຄອມເມັນເນາະ. ເປັນຈັ່ງໃດ? ດີໃຈ ດີໃຈເນາະ ສະບາຍດີ. ໄປ ໄປຫາຜູ້ນຳກັນໄປ. ຜູ້ຊື້ ຜູ້ຂາຍ ໄດ້ ເອົາມືໂປະ ເປະໂປະກັນກ່ອນ ລອດໄປແລ້ວ. ມາທາງພີ້ ລຸງເຮົານະເນາະ ຈະແຈກໃຫ້ນ້ອງເພິ່ນນັ້ນເນາະ. ເອົາ ຢືນລະ ຊີ້ເນາະ ມັນຈະແຈກ ຄົນຫຼາຍເປັນພິເສດ. ຜົມກັບພະຍານເນາະ ພະຍານນອກ ພະຍານໃນ ພະຍານຄື ພະຍານຊື້ ພະຍານຂາຍ ພົບກັນເບິດນີ້ແຫຼະ ເປັນຖືກຕ້ອງ. ເປັນພະຍານມັນຍາກ. ຍາກໄປ ເຈົ້າໄປຊື້ກັນສອງຄົນໄປ ຂ້ອຍບໍ່ຈັກນຳວ່າຊັ້ນຕິ. ຍາກແທ້ເນາະ. ຊິຜິດກັນ ໂອ້ ເຈົ້າຂອງດິນຕິດກັນແລ້ວ. ແມ່ນ. ນ້ອງໄມ້ ນ້ອງໄຊ ແລ້ວກໍຄົນລະສອງ ຄົນລະຄູ່. ວ່າອອກຊື່ນ້ອງທັງສອງຄົນ ເພາະວ່າອະນາຄົດເຮົາຂ້າງໜ້າເນາະ ຊິບໍ່ໄດ້ຫຍຸ້ງຍາກ. ທາງນັ້ນກໍຄືບໍ່ໄດ້ພໍ້ກັນມື້ດຽວ ອຸ້ມລູກເລີຍ. ໂອ້ຍ ໂອ້ ເຫັນລູກໄວອີ່ຫຼີເນາະ. ສະບາຍດີ ສະບາຍດີ. ໄປໂປ້ລູກຫຼານ ເອົາ ນ້ອງໄມ້ກ່ອນ ເອື້ອຍ ໄດ້ບັດນີ້ລະ ເອົາ ເຄີຍທາງໃດ? ເຄີຍທາງຊ້າຍບໍ່? ມັນຕ້ອງຂວາຢ່າງດຽວທີ່ແປງເປີດເນາະ. ຮຽບຮ້ອຍ. ບາດນີ້ພວງຍາວເທົ່າໃດບາດນີ້? ຊາກັນລະ ເບິ່ງຕິດນ້ອງນ້ຳນີ້ ເປັນອອກສຽງໄດ້. ໄລ່ ບໍລິມາດເນື້ອທີ່ກ່ອນ ມັນຖືກເທົ່າໃດພີ່ນ້ອງ ທັງໝົດທັງມວນ ຂອງພື້ນທີ່ເນາະ ພື້ນທີ່ທັງໝົດຊິອອກເທົ່າໃດ ລໍລຸ້ນເບິ່ງມື້ອື່ນ ຫວຍລັດຖະບານໄທພີ່ນ້ອງເອີຍ. ບວກລົບຄູນຫານເບິ່ງແລ້ວກໍຈື່ໄວ້ນີ້ແຫຼະເນາະ ພວກ ລາວອອກແລ້ວມື້ອື່ນນະ. ຜູ້ຕີເປັນເລກກໍໄດ້. 10 ເມັດຈຸດ 75 ເຮັດ ເອົາ ຜູ້ຂາຍຜູ້ຊື້ເນາະ. ບໍ່ມີໂຕະນັ່ງເນາະ. ຢືນເອົາກໍໄດ້ ຢືນເອົາກໍໄດ້ເນາະ. ນີ້ແຫຼະ ພໍ່ມາຢືນຮຽງລູກສາວ. ໄດ້ສະ ຜູ້ຊື້ເດ້ ຜູ້ຂາຍ ຜູ້ຂາຍມາພີ້ ຜູ້ຂາຍກໍ ຜູ້ຂາຍຜູ້ຫຼໍ່ໆນະ ຢູ່ທາງຫຼັງ ຜູ້ຂາຍ ທັງຫຼໍ່ທັງເຕ້ຍ ທັງຫຼໍ່ທັງ ໃຈດີ ຫຼໍ່ກັບເຕ້ຍມານຳກັນບໍ່? ມາເມຍເນາະ. ຢູ່ກາງຮຽນເດ້ ກຳລັງໃຈ. ພາບມັນກໍຢາກມືດໆແດ່ເນາະ ເພາະວ່າມື້ນີ້ມັນອາກາດຄຶ້ມ ໆ ບໍ່ໄດ້ອາກາດແລ້ວ ມັນມາມື້ນີ້. ຈັ່ງຊັ້ນກໍມື້ນີ້ກໍເປັນມື້ໜຶ່ງທີ່ວ່າ ທາງອັນພວກເຮົາເນາະ ອຳນາດການປົກຄອງບ້ານເນາະ ຖືວ່າເຂົ້າມາຮ່ວມໃນການອັນ ຊື້ຂາຍເນາະ ຊື້ຂາຍດິນໃຫ້ນ້ອງໄມ້ ນ້ອງພາຍເນາະ ແລະແມ່ນເຈົ້າຂອງດິນຜູ້ຂາຍກໍຊິແມ່ນນາງກະລາຍ ທ້າວອາລະເນາະ. ອາລະ ອາລະ ຈັ່ງຊັ້ນ ອາລະ ຂ້າພະເຈົ້າຂໍອ່ານຫຍໍ້ໆເນາະ ໃບຢັ້ງຢືນການຊື້ຂາຍດິນໃນບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດ ແລະ ຕໍ່ໜ້າພະຍານສາມຄົນ ທີ່ມີລາຍຊື່ດັ່ງນີ້ ໜຶ່ງ ຖາວອນ ອາຍຸ 32 ປີ ສັນຊາດລາວ ອາຊີບປະຊາຊົນ ບ້ານຢູ່ປັດຈຸບັນກະຕະກີພີນ. ສອງ ທ້າວໂນ ອາຍຸ 45 ປີ ສັນຊາດລາວ ອາຊີບປະຊາຊົນ ບ້ານຢູ່ກະບ້ານຕະກີພີນ. ສາມ ທ້າວອາວຽງ ອາຍຸ 37 ປີ ອາຊີບສັນຊາດລາວ ອາຊີບປະຊາຊົນ ປັດຈຸບັນຢູ່ບ້ານຕະກີພີນ. ຂ້າພະເຈົ້າ ທ້າວອາລະ ນາງກະລາຍ ອາຍຸ 39 ປີ ສັນຊາດລາວ ອາຊີບປະຊາຊົນ ຢູ່ໜ່ວຍ 8 ບ້ານຕະກີພີນ ເມືອງເຊໂປນ ແຂວງສະຫວັນນະເຂດ ໄດ້ຕົກລົງເຫັນດີຂາຍດິນໜຶ່ງຕອນ ເຊິ່ງມີເນື້ອທີ່ທັງໝົດເນາະ ໂຕນີ້ເຮົາຍັງບໍ່ທັນໄດ້ຄິດໄລ່ເນາະ. ໂດຍ ແຕ່ວ່າຄິດໄລ່ນຳຫຼັງກໍໄດ້ເນາະ. ແຕ່ມັນສຳຄັນຢູ່ ແມ່ນ ມັນ ແມ່ນ ຂອບຂ້າງຫັ້ນແຫຼະ. ລວງກວ້າງຂອງດິນນີ້ 18.50 ຊັງຕີແມັດ ຫຼືວ່າເຊັນເນາະ. ລວງຍາວ 29.80 ຊັງຕີແມັດ. ທິດເໜືອຕິດກັບດິນຂອງທ້າວອາຫົດ ລວງກວ້າງ 29.80 ແມັດ. ທິດໃຕ້ຕິດກັບດິນຂອງທ້າວອາລະ ລວງກວ້າງ 10.70 ແມັດ. ທິດຕາເວັນອອກຕິດກັບດິນທ້າວອາກະ ລວງກວ້າງ 18.50 ແມັດ. ຕາເວັນຕົກຕິດກັບດິນຂອງທ້າວອາກະ ຖືວ່າທ້າວອາກະນີ້ຖືວ່າດິນຂອງເພິ່ນຕິດຈອດມີສອງຂ້າງ ຫຼືວ່າສອງດ້ານເນາະ. ລວງກວ້າງກໍ 28.70 ຊັງຕີແມັດ. ອອກຊື່ທ້າວອາລະ ນາງກລາຍ ຂາຍໃຫ້ແກ່ນາງມາຍ ນາງທາຍ ອາຍຸ 18 ປີ ສັນຊາດລາວ ອາຊີບປະຊາຊົນ ປັດຈຸບັນຢູ່ບ້ານຕະກີພີນ ເມືອງເຊໂປນ ແຂວງສະຫວັນນະເຂດ ເປັນຈຳນວນເງິນ 18 ລ້ານກີບ. ຈ່າຍແລ້ວ 18 ລ້ານກີບ ຍັງຄ້າງຢູ່ບໍ່ມີຈັກກີບເນາະ ແລະ ຍັງຕື່ມໃຫ້ແດ່ເນາະ. ອາຍຸອັນຜູ້ຊື້ດິນນັ້ນນະ ແລະ ຈະຈ່າຍກັນຮຽບຮ້ອຍແລ້ວ ນັບແຕ່ມື້ສັນຍານີ້ເປັນຕົ້ນໄປ ມີການຊື້ຂາຍເປັນຕົ້ນໄປເນາະ. ສິດເດັດຂາດໄດ້ຕົກເປັນຂອງຜູ້ຊື້ ຜູ້ຂາຍບໍ່ມີສິດຮຽກຮ້ອງ ຫຼືວ່າທວງທ້າວເອົາຄືນເນາະ. ຂ້າພະເຈົ້າຂໍຢັ້ງຢືນດິນຕອນດັ່ງກ່າວນີ້ເປັນ ໂອ້ ຕົວນີ້ເນາະ ຜູ້ຂາຍບໍ່ມີສິດຮຽກຮ້ອງຄືນແຕ່ປະການໃດໆ. ຂ້າພະເຈົ້າຂໍຢັ້ງຢືນວ່າດິນຕອນດັ່ງກ່າວນີ້ເປັນຂອງຂ້າພະເຈົ້າ. ຫາກມີການຫຍຸ້ງຍາກເກີດຂຶ້ນພາຍຫຼັງ, ຂ້າພະເຈົ້າຈະຮັບຜິດຊອບຕໍ່ລະບຽບກົດໝາຍຂອງບ້ານເມືອງທຸກໆປະການ. ຫາກມີການທວງທ້າວເອົາຄືນ, ອັນນີ້ແຫຼະໝາຍຄວາມວ່າຈັ່ງຊີ້ເນາະ, ໃນເມື່ອວ່າທ້າວອາລະເນາະ ອາລະ ນາງກລາຍ ແລະ ຄືວັນທີ 15 ເດືອນ 6 2025 ນີ້ເປັນຕົ້ນໄປ, ໝາຍຄວາມວ່າເຈົ້າໄດ້ຂາຍໃຫ້ນ້ອງມາຍ ແລະ ນ້ອງທາຍແລ້ວ. ຫາກວ່າມີພີ່ນ້ອງ ຫຼືວ່າບຸກຄົນອື່ນໆມາທວງທ້າວເອົາດິນດັ່ງກ່າວ ໂຕທີ່ວ່າເຈົ້າຂາຍນີ້, ເຈົ້າຈະໄດ້ຮັບຜິດຊອບຕໍ່ໜ້າກົດໝາຍຂອງບ້ານເມືອງທຸກໆປະການເນາະ. ຖ້າວ່າມີຄົນອື່ນມາທວງທ້າວ, ຖ້າບໍ່ມີຄົນອື່ນມາທວງທ້າວ, ຖືວ່າດິນຕອນດັ່ງກ່າວນີ້ແມ່ນຕົກເປັນກຳມະສິດຂອງນ້ອງມາຍ ແລະ ນ້ອງທາຍເປັນຕົ້ນໄປເນາະ, ນ້ອງທາຍ. ໜັງສືສະບັບນີ້ໄດ້ອ່ານໃຫ້ແກ່ສອງຝ່າຍເປັນທີ່ເຂົ້າໃຈແລ້ວ, ຈຶ່ງໄດ້ພ້ອມກັນລົງລາຍເຊັນໄວ້ເພື່ອເປັນຫຼັກຖານຢັ້ງຢືນວ່າແມ່ນລາຍເຊັນຂອງຜູ້ຊື້ ແລະ ຜູ້ຂາຍ, ພ້ອມດ້ວຍພະຍານທີ່ໄດ້ມີລາຍເຊັນຢູ່ນີ້ແທ້ ທີ່ບ້ານສະກີພີນ ວັນທີ 15 ເດືອນ 6 2025 ເນາະ ແລະ ຢູ່ໃນນີ້ກະມີລາຍເຊັນຜູ້ຂາຍເນາະ ແລະ ລາຍເຊັນຜູ້ຊື້. ຜູ້ຂາຍນີ້ກະຊິແມ່ນທ້າວອາລະ, ລາຍເຊັນຜູ້ຊື້ກະແມ່ນນ້ອງມາຍເນາະ. ລາຍເຊັນພະຍານຝ່າຍຂາຍນີ້ມີທ້າວອາລະ, ນາງກລາຍ, ທ້າວອາວຽງ. ໂຕນີ້ເປັນອັນນຳເບື້ອງເຈົ້າຂາຍດິນ. ຖືວ່າມື້ໜ້າມື້ໃນນີ້ເຈົ້າສາມຄົນ ຖືວ່າໄດ້ເປັນພະຍານໄດ໋. ຖ້າວ່າມີຜູ້ອື່ນມາທວງທ້າວຄືນວ່າທ້າວອາລະບໍ່ໄດ້ຂາຍນະ. ລາຍເຊັນພະຍານຝ່າຍຊື້ມີທ້າວທອງດຳ, ທ້າວທວນ, ທ້າວພອນ. ແລ້ວກະມີຫົວໜ້າໜ່ວຍເຊັນ, ຄະນະພາສີບ້ານເຊັນ ແລະ ນາຍບ້ານຢັ້ງຢືນເນາະ, ຄືວ່ານາຍບ້ານນີ້ຊິແມ່ນຊິໄດ້ຈ້ຳການນຳຫຼັງເນາະ. ຈັ່ງຊັ້ນຄືວ່າໃບຢັ້ງຢືນການຊື້ຂາຍດິນເນາະ ຄືວ່າເບິດສ່ຳນີ້ແຫຼະ ແລະ ຍັງບໍ່ມີບ່ອນໃດບໍ່ເຂົ້າໃຈ. ຖາມຄືທາງຝ່າຍຊື້ ຝ່າຍຂາຍເດ້ ເຂົ້າໃຈແລ້ວເນາະ. ຄຳວ່າເຂົ້າໃຈແລ້ວແຫຼະ ຂ້ອຍມາເບິ່ງແລ້ວນີ້ ຫຼັກເດີ ຫຼັກສີຂາດ. ຫຼັງຈາກມື້ນີ້ເປັນຕົ້ນໄປແຫຼະ ມື້ອື່ນມາແຫຼະ ພວກເຈົ້າຕ້ອງຫາຫຼັກປູນມາຝັງເນາະ ມາຝັງໄວ້ແຫຼະ ຢູ່ຫັ້ນແຫຼະ ບໍ່ໃຫ້ຫຍັບ ບໍ່ໃຫ້ຍ້າຍໃດ. ຫຼັງຈາກເຈົ້າຂາຍມື້ນີ້ແລ້ວ ມື້ອື່ນມາແລ້ວເຈົ້າໄປຖອນຫຼັກຫຍັບເຂົ້າບໍ່ໄດ້ໃດ. ບັດເວລາຂ້ອຍມາກວດຄືນ ມັນບໍ່ຖືກກັບໂຕແທ້ ອັນນີ້ຖືວ່າເຈົ້າເປັນຄົນຜິດໃດເນາະ. ຕ້ອງໃຫ້ມັນສ່ຳເກົ່າ. ແມ່ນ ໃຫ້ສ່ຳເກົ່າເນາະ. ອັນນີ້ໝາຍຄວາມວ່າໃບຢັ້ງຢືນການຊື້ຂາຍດິນເນາະ. ທີ່ຫຼັກທີ່ສຳຄັນ ເມື່ອມັນສຳເລັດແລ້ວ ມັນຈອກເລີຍ. ໂຕນີ້ແຫຼະໃບຢັ້ງຢືນມອບກຳມະສິດ ແຂວງສະຫວັນນະເຂດ ເມືອງເຊໂປນ ບ້ານສະກີພີນ ນາຍບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດ ຂໍຢັ້ງຢືນວ່າໃນວັນທີ 15 ເດືອນ 6 ປີ 2025 ໄດ້ມີທ້າວເນາະ ນາງກະລາຍ ທ້າວອາລະ ອາຍຸ 35 ປີ ສັນຊາດລາວ ອາຊີບປະຊາຊົນ ປັດຈຸບັນກໍຢູ່ບ້ານສະກີພີນ ຄຸ້ມສະກີພີນນ້ອຍ ໜ່ວຍ 8 ພ້ອມດ້ວຍພະຍານຄົບອາຍຸກະສຽນສາມຄົນ ເຊິ່ງມີລາຍຊື່ດັ່ງນີ້ ໜຶ່ງ ທ້າວວອນ ອາຍຸ 32 ປີ ສັນຊາດລາວ ບ້ານຢູ່ສະກີພີນ. ສອງ ທ້າວໂນ ອາຍຸ 45 ປີ ສັນຊາດລາວ ບ້ານຢູ່ສະກີພີນ. ສາມ ທ້າວອາວຽງ ອາຍຸ 37 ປີ ສັນຊາດລາວ ບ້ານຢູ່ກະສະກີພີນເນາະ. ນາງກະລາຍ ທ້າວອາລະ ໄດ້ມາແຈ້ງວ່າຕົນຈະມອບດິນໜຶ່ງຕອນ ໃຫ້ເປັນກຳມະສິດຂອງນ້ອງມາຍ ນ້ອງທາຍ ອາຍຸ 18 ປີ ສັນຊາດລາວ ອາຊີບປະຊາຊົນ ທີ່ຢູ່ປັດຈຸບັນບ້ານສະກີພີນ ຄຸ້ມສະກີພີນນ້ອຍ ໜ່ວຍ 8 ເມືອງເຊໂປນ ແຂວງສະຫວັນນະເຂດ. ເຫດຜົນທີ່ມອບແມ່ນເຈົ້າຂາຍເນາະ ເຈົ້າມອບໃຫ້ນ້ອງມາຍ ເຈົ້າຂາຍ. ຜູ້ກ່ຽວກ່າວຕໍ່ໜ້າຄະນະກຳມະການປົກຄອງບ້ານ ພ້ອມດ້ວຍພະຍານສາມຄົນວ່າ ນັບແຕ່ວັນທີ 15 ເດືອນ 6 ປີ 2025 ນີ້ເປັນຕົ້ນໄປ ດິນຈຳນວນໜຶ່ງຕອນດັ່ງກ່າວ ຕົກເປັນກຳມະສິດຂອງນ້ອງມາຍ ນ້ອງທາຍ ໂດຍຖືກຕ້ອງ. ດັ່ງນັ້ນ ຄະນະກຳມະການປົກຄອງບ້ານສະກີພີນ ຈຶ່ງອອກໜັງສືສະບັບນີ້ໃຫ້ຜູ້ກ່ຽວ ຕາມຈຸດປະສົງ ເພື່ອໄວ້ເປັນຫຼັກຖານເນາະ. ຄັນບໍ່ແລະໂລຍລະເຫຍປາຍ ບໍ່ແລະຕະປຽດລະເຫຍເພີ່ມເນາະ. ກໍອັນນີ້ແຫຼະ ຕະ ອັນນີ້ແຫຼະ ຕະເພື່ອກໍອັນ ຕະນີຈຸມັດ ຕະນີຈຸມັດ ກໍເອົາມານະໂລຍມານະເນາະ. ທີ່ວ່າຂ້າພະເຈົ້າກໍຂໍຜ່ານອັນນາບົດບັນທຶກສ່ຳນີ້ເນາະ. ຂອບໃຈນຳທາງທີມງານໃຈບຸນເນາະ ທີ່ວ່າ ແລະ ມາ ຂອບໃຈ. ເອົາ ມີແຕ່ຂັ້ນຕອນຕໍ່ໄປກໍມີແຕ່ຂັ້ນຕອນໂອນເງິນກັນແລ້ວບາດນີ້ພີ່ນ້ອງເອີຍເນາະ. ເອົາ ທາງບ່າວບຸນຈັບກ້ອງກ່ອນພີ່ນ້ອງໜ້ອຍໜຶ່ງເດີເນາະ. ເບິ່ງກ່ອນເດີ ໄປທາງໃດດີເຮົາ ໄປມາຮູ້ບໍ່ ເບິ່ງກ່ອນເດີ ທາງນີ້ເນາະ. ເບິ່ງກ່ອນ ເບິ່ງກ່ອນ ອຶບ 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 ປັບ ເອົາເນາະ ກ່ອນອື່ນກະທາງບ່າວຈັນເນາະ ແນະນຳຕາງໜ້າສະພານບຸນຄົນໜຶ່ງ ກະຍອດໃນສ່ວນຂອງບ່າວຈັນເນາະ ຈະເປັນ 8 ລ້ານພີ່ນ້ອງເອີຍ. ໂດຍ ມີທາງອ້າຍໃຈດີ ຫຼືວ່າເອື້ອຍໃຈດີເພິ່ນສົມທົບມາ ແລ້ວກະທາງຂອງບ່າວບຸນເນາະ ໂດຍ 2 ລ້ານເນາະ ຂອງບ່າວບຸນສາລະວັນເພິ່ນ 2 ລ້ານກີບ ໂດຍ ເປັນ 10 ລ້ານເນາະ. ອ່ະ ເອົາຂ້ອຍນຳກໍໄດ້ເດີ ສອງຕໍ່ເລີຍກໍໄດ້ ຂອງບ່າວຊຽງ 6 ລ້ານເນາະ. ຄັນວ່າບໍ່ພໍກໍເພີ່ມອີກ ເພາະວ່າເຫຼືອອີກສີ່ ຂ້ອຍສີ່ເນາະ ຂອງບ່າວບຸນສີ່ ເພາະວ່າຍັງເຫຼືອຢູ່ 4,000 ປາຍເນາະ ຖ້າບໍ່ພໍ 10 ພໍດີເປັນ 20 ເນາະ. ສະຫຼຸບກັນແລ້ວພໍດີເປັນ 20 ລ້ານພໍດີບາດນີ້ພີ່ນ້ອງ. ອັນຄືວ່າເມື່ອກີ້ນີ້ເພິ່ນຫັກຄ່າທຳນຽມເທົ່າໃດເກາະເນາະ? 10 ເປີເຊັນ. ລ້ານແປດ. ລ້ານແປດ. 10 ເປີເຊັນບໍ່? ແມ່ນ. 10 ເປີເຊັນມູນຄ່າຂອງດິນເນາະ ຖືວ່າເປັນເງິນກະ 1,800,000 ກີບ ພີ່ນ້ອງ. ແມ່ນ. ກະຄືວ່າແລ້ວຈັ່ງຊັ້ນເນາະ ພີ່ນ້ອງເນາະ ກະມີແຕ່ຊິໃຫ້ເພິ່ນກິນນ້ຳກິນໃນເລີຍແລ້ວຊັ້ນເນາະ 200,000 ເນາະ. ໂດຍ. 2 ລ້ານໄດ້ຊະເນາະ. ໂດຍ. ໃຫ້ເພິ່ນເນາະ. ດຽວມອບໃຫ້ທາງເພິ່ນນີ້. ອັນນີ້ໃຫ້ທາງອັນຄະນະບ້ານເພິ່ນເດີ ໂຕນີ້ເນາະ. ເອົາ ອ້າຍເອົາ. ໂດຍ ຮັບ. ອັນນີ້ໃຫ້ 2 ລ້ານເລີຍເດີ ເນາະ. ເອົາ ຜູ້ອັນທາງອ້າຍມາພີ້ບາດນີ້ເຈົ້າ. ພີ້ມາພີ້ບາດນີ້ ທາງຜູ້ ເຈົ້າຂອງເງິນ ເຈົ້າຂອງເງິນ ມາມອບກັບອັນນ່າ ຈັບນີ້ ອ້າຍຜູ້ຫຼໍ່ນະ. ຖືກລາງວັນເດ້ມື້ນີ້ເນາະ. ເຂົ້າມານຳ. ເມຍເມຍ ໄດ້ເງິນແລ້ວຫອມແກ້ມເດີ. ໂອ້ ຫອມແກ້ມກັນແລ້ວບາດນີ້ເນາະ. ໂອ້ ເນາະ. ເອົາ ອັນນີ້ເປັນຈຳນວນເງິນ 18 ລ້ານເນາະ. 18 ລ້ານ. 18 ລ້ານ. ມີແຕ່ຊິສົ່ງຜ່ານທາງນ້ອງມາຍນ້ອງທາຍກ່ອນເນາະ. ໂດຍ. ໃຫ້ເພິ່ນຍື່ນຕໍ່ໃຫ້ທາງເຈົ້າຂອງດິນເດີນ້ອງເດີ. ລົງເມືອລູກຫຼານ ລົງເມືອ. ອັນນີ້ເວີຍ ເວີຍ ເວີຍຊູ ມອບຕໍ່ ມອບຕໍ່. ເອົາ ນັບເບິ່ງກ່ອນເດ້ເນາະອ້າຍເອີຍ ນັບເບິ່ງແຕ່ລະໜຽມ ມັນພໍຫຼືວ່າມັນເກີນຈັ່ງໃດກໍນັບນຳກັນ. ແມ່ນ. ນັບລຽງ ນັບເປັນໃບກ່ອນ. ເອີ ສະແດງວ່າເພິ່ນເອົາເຮືອນຍັງບໍ່ຄົບເລີຍ ບໍ່ໄດ້. ເມື່ອນັບຢູ່ເຮືອນບໍ່ຄົບ ຕາມບໍ່ໄດ້ເດ້. ນັບເປັນໃບມັນກໍໄດ້ເນາະ. ຊຸມເຮົາກໍວ່າເຮົານັບດີແລ້ວເນາະ. ໂດຍ. ເຊົ້ານີ້ນັບແລ້ວ ຄັກແນ່ ເພິ່ງຈະກົດອອກມາຈາກນັ້ນແຫຼະ ຢູ່ແລ້ວ. 8 ລ້ານເນາະ. ຄົບເນາະ. ພີ່ນ້ອງເອີຍເນາະ ມີແຕ່ເວົ້າຫຍັງແດ່ສະບາຍນີ້ ພີ່ນ້ອງເອີຍ ມີແຕ່ຄ້ຳໜ້າຄູນຫຼັງເນາະ ເພິ່ນເວົ້າເນາະ. ຜູ້ຂາຍກໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເງິນສ່ວນນີ້ກໍໄປຕໍ່ຍອດໃນການໃຊ້ຊີວິດເນາະ. ສ່ວນຜູ້ທີ່ຊື້ກໍໃຫ້ຢູ່ເຢັນເປັນສຸກບາດນີ້ເນາະ ສ້າງສາພັດທະນາໃຫ້ມັນ ໃຫ້ຮຸ່ງເຮືອງນັ້ນແຫຼະລູກຫຼານເດີເນາະ. ດຽວເຮົາຈັ່ງຖ່າຍຮູບນຳກັນອີກທີໜຶ່ງຢູ່ຂ້າງນອກເນາະ ມັນຈັ່ງແຈ້ງແດ່ເນາະ. ຂອບໃຈອ້າຍປາລະເນາະ. ປາລະ ອ້າຍລະເລີຍ ລະເລີຍ. ປາລະ ອ້າຍລະເນາະ. ກັບເອື້ອຍ ກັບເອື້ອຍກະຫາຍ. ກະລາຍ ກະລາຍບໍ່? ກະລາຍບໍ່? ລາວເວົ້າຢູ່ນີ້ຄືກະຫາຍເນາະ. ກະລາຍ. ປະລະຫຼາຍ ດຽວເມຍຈົນກະຫາຍເລີຍ. ປະລະເລີຍ. ເມຍຜົວປະໂພດ. ແມ່ນ ປະລະນີ້ແປວ່າເງິນ. ໂອ້ ເງິນບໍ່? ໂອ້ ເພາະລາວຈຶ່ງໄດ້ຈັບເງິນເນາະ. ສຳຄັນເດ້ນີ້ ພີ່ນ້ອງເອີຍເນາະ. ເອົາ ມີແຕ່ເສັດສິ້ນເນາະອ້າຍເນາະ. ໂດຍ ນຳກັນເດີ ຂອບໃຈຫຼາຍໆ ຂອບໃຈຫຼາຍ ຂອບໃຈຫຼາຍ ຂອບໃຈຫຼາຍເນາະ ຂອບໃຈຫຼາຍໆ ພີ່ນ້ອງເອີຍ. ມີແຕ່ ສຳເລັດແລ້ວພີ່ນ້ອງເອີຍເນາະ. ເກັບໄວ້ໂຕໃບຊື້ຄົງຊື້ຂາຍເພິ່ນນະ ມີແຕ່ໃຫ້ທາງນາຍບ້ານໄປປະທັບຕາໃຫ້ອີກເນາະ. ໂດຍ. ຍັງບໍ່ແລ້ວ ມອບໃຫ້ເພິ່ນອີກເທື່ອໜຶ່ງເນາະ. ຖ້າວ່າໄດ້ແລ້ວກໍຈັ່ງມາໃຫ້ທາງນ້ອງເພິ່ນ. ແມ່ນ ແຕ່ເບິ່ງກ່ອນພີ່ນ້ອງເອີຍເນາະ ຂໍໃບໜຶ່ງແດ່ເດີ ອັນ ຂໍ ຖ່າຍຮູບໄປເນາະ ຖ່າຍຮູບນຳເພິ່ນກ່ອນເນາະ. ໂດຍ ໂດຍ ໄປ ທີມງານເຮົາອອກທາງພຸ້ນກ່ອນທຸກຢ່າງ. ໄປ ໄປ ຖ່າຍຮູບຖ່າຍຮອຍ ໄວ້ກ່ອນພີ່ນ້ອງເອີຍ ໄປເນາະ. ມຸມໃດ ມຸມງາມ ມຸມສວຍໆເນາະ ທຸກຄົນເນາະ. ມາ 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 ອັນຜູ້ຂາຍ ຈັບເງິນນຳເດີ ເດີ. ເອົາ ຂໍອະນຸຍາດເດີ ໃຫ້ຈັດເງິນໃຫ້ນ້ອງເພິ່ນ. ຕາລໍກ່ອນ ລໍ ຈັບຊິຈັບ ສອງຄົນເດີ ກ່ອນແລ້ວ ກ່ອນເອົາ ຖ່າຍຮູບກ່ອນພີ່ນ້ອງເນາະ. ສະແງບ ສະແງບ ເອົາ ປ່ຽນໃຫ້ມັນຕົງໆກັນກ່ອນ. ໜຶ່ງ ສອງ ສາມ ໂອເຄ ໄດ້ແລ້ວ ຮຽບຮ້ອຍເນາະ. ໄດ້ແລ້ວ. ຊົນລະທານກັນມາບາດນີ້ເນາະ. ໂອ້ ຝົນຕົກພໍດີ ເນາະ ຕົກ ເປັນງານແລ້ວພີ່ນ້ອງ ດຽວຊິໃຫ້ທາງນ້ອງລົງມື ຂອບໃຈ. ໄປ ເອົາເອກະສານໄປໄວ້ກ່ອນບາດນີ້. ຟັງ ຂອບມຸກຂອບໃຈຫຼາຍໆ ຫຼັງຈາກຟັງ ເຈົ້າຟັງຜູ້ດຽວເລີຍ ລາວກໍມາເບິ່ງ ຫຼັງຈາກເຈົ້າ ບໍ່ຊຽງກ່ອນບໍ່? ເອົາບໍ່ຊຽງໃຫ້ນ້ອງເພິ່ນ ຂອບມຸກຂອບໃຈເພິ່ນກໍໄດ້. ໂດຍ ໂດຍ. ອ້າວ ພີ່ນ້ອງເອີຍເນາະ ກະປ່ຽນກັນເນາະ ໃຫ້ທາງນ້ອງເພິ່ນຂອບບຸນຂອບຄຸນ ຂອບມຸກຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ໄດ້ມີນ້ຳຈິດໃຈເນາະ ຊ່ວຍເຫຼືອ ເຈືອຈູນເນາະ ໃຫ້ຄອບຄົວເຈົ້າຈົນມີທີ່ດິນໃນມື້ນີ້ເນາະ. ສ່ວນທາງບຸນກໍມີທາງແມ່ໃຈດີທ່ານໜຶ່ງເນາະ ກໍຄືແມ່ຖາວັນລັດເດີ. ເພິ່ນກໍໄດ້ແບ່ງນ້ຳໃຈເນາະ 3,000 ບາດ ພີ່ນ້ອງ ແຕ່ເປັນເງິນກີບກໍ 1,950,000 ແຕ່ບ່າວບຸນຕື່ມໃສ່ເປັນ 2 ລ້ານເລີຍເນາະ 50 ພັນໃຫ້ນ້ອງເພິ່ນເນາະ. ກໍມີແຕ່ໃຫ້ນ້ອງທາຍ ນ້ອງມາຍເນາະ ຕັ້ງມົກຕັ້ງໃຈຂອບບຸນຄຸນທາງແມ່ຖາວັນລັດເດີ. ໂດຍ. ນະ ຂອບໃຈແມ່ນະໄປ ຂໍອະນຸຍາດຖືໄມ້ນີ້ເດີ. ໂດຍ. ແມ່ຖາວັນລັດເດີ ຂອບໃຈເດີ. ໂດຍ. ຂອບໃຈເດີແມ່ ທາງພາລະ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ. ຂອບໃຈທາງພວກບ່າວຈັນ ບ່າວຊຽງ ບ່າວບຸນບາງປາ ບ່າວບຸນສາລະວັນ ຂອບໃຈອີ່ຫຼີເດີ. ໄປສິ່ງໃດມີແຕ່ໂຊກດີ ເຮັດສິ່ງໃດມີສຳເລັດນີ້ເດີ. ຂອບໃຈເດີ ທັງພວກລະບ່າວ ທີມລະບ່າວນີ້ເດີ ທັງຜູ້ໃຫຍ່ໃຈດີ. ເອົາ ສາສຽງແຫບມະຫາສະເໜ່ເນາະ ຂອບໃຈທາງຜູ້ໃຫຍ່ໃຈບຸນແດ່ ແມ່ຖາວັນລັດເດີ. ໂດຍ. ຂອບໃຈເດີທາງແມ່ວັນລັດ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໄປທາງໃດໃຫ້ໂຊກດີເດີ. ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເດີ. ສາທຸ ເນາະ. ເອົາ ສ່ວນທາງບຸນກໍດີມຸກດີໃຈແທນຄອບຄົວນ້ອງເພິ່ນເນາະ. ກໍຂອບຄຸນ ຂອບຄຸນຂອບໃຈທາງແມ່ຖາວັນລັດເນາະ ທີ່ມີນ້ຳຈິດນ້ຳໃຈ ໃຈບຸນໃຈກຸສົນ ຊ່ວຍເຫຼືອຄອບຄົວນ້ອງເພິ່ນຈົນມີທີ່ດິນໃນຕອນນີ້ ແລ້ວກໍຂອບໃຈທາງ FC ເບິດທຸກທ່ານເນາະ ທີ່ໃຫ້ກຳລັງໃຈແຮງເຊຍໃຫ້ນ້ອງເພິ່ນຈົນມີທຸກວັນນີ້. ພີ່ນ້ອງເບິດສູ່ຜູ້ສູ່ຄົນ ຂໍມຸກຂອບໃຈ ໃຫ້ໄດ້ບຸນໄດ້ກຸສົນນຳກັນເບິດສູ່ຜູ້ສູ່ຄົນເດີເນາະ. ເອົາ ສຳລັບຄລິບນີ້ຂໍລາກ່ອນ ສະບາຍດີກັນເບິດສູ່ຜູ້ສູ່ຄົນເດີ. ຂອບໃຈເດີ ທາງພວກລະບ່າວນີ້ເດີ. ໂດຍ ຂອບໃຈ ຂອບໃຈອີ່ຫຼີນີ້ເດີ. ໂດຍ ຕັ້ງໃຈ ຕັ້ງໃຈ ສູ້ໆຕໍ່ໄປເນາະ ແລ້ວຈັ່ງມາອະນາໄມນຳກັນອີກເທື່ອໜຶ່ງເນາະ. ໄປ ພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.